ເປັນແມ່ຮ້າງມາດົນແລ້ວບໍ່ນ້ອງຫຼ້າ? ຕັ້ງແຕ່ຖືພາ. ໂອ້ ຕັ້ງແຕ່ຖືພານ້ອງນິວເນາະ. ໂດຍ. ອັນນີ້ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ຖ້າວ່າ FC ນ້ອງທີ່ວ່າເຂົ້າມາເບິ່ງມາຊົມເນາະ ເພາະວ່າເຮົາກໍບໍ່ຮູ້ຫັ້ນນະ ເຮົາກໍຕ້ອງຖາມມາເບິດນັ້ນລະ. ຖາມ ຕ້ອງຖາມທີ່ໄປທີ່ມາຂອງນ້ອງເພິ່ນເບິດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າ ຄືເດີມ ເພີ່ມເຕີມ ກໍມື້ນີ້ເຂົ້າມາຫາທາງນ້ອງໝາຍ ຫຼືວ່ານ້ອງອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ເປັນຄັ້ງແລກເນາະ ນ້ອງໝາຍ ຫຼືນ້ອງມາຍ ເຮົາກໍບໍ່ໝັ້ນໃຈເນາະ ທີ່ວ່າແມ່ຮ້າງລູກໜຶ່ງຫັ້ນແຫຼະພີ່ນ້ອງເອີຍ ລູກໜຶ່ງວ່າລູກສອງ ອັນນີ້ກໍບໍ່ແນ່ໃຈອີກເນາະ ເພາະວ່າເປັນຄັ້ງແລກທີ່ໄດ້ເຂົ້າມາຫານ້ອງເພິ່ນ. ຕອນນີ້ກໍມາຮອດມາເຖິງສະຖານທີ່ ແລ້ວກໍເຮືອນຂອງນ້ອງເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາເຫັນຄລິບນັ້ນແຫຼະເນາະ ທາງບ່າວຈ່ອຍເພິ່ນໄດ້ມາສຳພາດນ້ອງເນາະ ເຮົາກໍບໍ່ຮູ້ດອກ ຕົ້ນປາຍສາເຫດນ້ອງເພິ່ນເປັນຈັ່ງໃດ ແລ້ວກໍມີລູກຈັກຄົນຫັ້ນນະເນາະ ກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ ເພາະວ່າເຂົ້າມາຄັ້ງແລກມື້ນີ້ກໍດີ ຊິໄປສຳພາດນ້ອງເພິ່ນເນາະ. ຄືວ່າແມ່ຮ້າງນ້ອຍ ຄືວ່າຍັງ ຄືໄດ້ເປັນແມ່ຮ້າງນ້ອຍໄວແທ້ເຮົາວ່າຫັ້ນນະເນາະ. ບໍ່ວ່າໄລຍະຫ່າງພີ່ນ້ອງເອີຍ ເອົາຊີວິດຄູ່ມັນກໍບໍ່ແນ່ບໍ່ນອນດອກເນາະ. ເດ້ ຊິເປັນເຮືອນຂອງນ້ອງເພິ່ນ ເຂົ້າມາຄັ້ງແລກ ຄັ້ງແລກຄັ້ງທຳອິດເລີຍທີ່ເຂົ້າມານີ້ກໍດີເນາະ. ເປັນເຮືອນໄມ້ພີ່ນ້ອງເອີຍ. ໂອ້ ຖ່າຍເບິ່ງບໍລິເວນລອບໆກ່ອນ. ມີແຕ່ເຮືອນພວກສາຍບຸນ ຫຼືວ່າສະພານບຸນເຂົາມາຊ່ວຍເຫຼືອແຖວນີ້ເນາະ. ໄປຢູ່ຮົ່ມພຸ້ນໄດ້ບໍ່ເນາະ? ໄປຮົ່ມພຸ້ນນະ. ເອົາລູກເຈົ້າມານຳກໍໄດ້. ຢູ່ທາງນີ້ບໍ່? ທາງນີ້ແຫຼະ. ອະໄລໄຮ່ນາເຮືອເນາະ ແຖວນີ້ເນາະ ບໍ່ຊົງຊິງາມເດ້ແຖວນີ້. ຖາມນ້ອງໝາຍບໍ່ ມາເປັນຄົນບ້ານ. ເອົາ ນານ້ອງເອງບໍ່ນີ້ນະ? ບໍ່ເລີຍ. ນາເຈົ້າບໍ່ນ້ອງໝາຍ? ບໍ່. ເອີ ນ້ອງໝາຍເນາະ. ເບິ່ງໃຫ້ສະປູ ບ່ອນໃດມັນຊິບໍ່ແດດນີ້ ມັນແດດຖືກເຈົ້າດອກນີ້ ນີ້ ນັ່ງໂລດ. ແດດຖືກລາວ. ອັນແດດສ່ອງນ້ອງເພິ່ນ. ເອີ ຄືບັດໜ້າຕາຄ້າຍໆກັນກັບອັນລູກເອື້ອຍວຽງເພິ່ນແທ້ອັນນີ້. ສະບາຍດີ. ສະບາຍດີນ້ອງຫຼ້າ. ສະບາຍດີ. ເປັນໃດ ໂອເຄຢູ່? ພາບອັນໃດ? ອັນນີ້ມາໃຫ້ອ້າຍແດ່. ໄດ້ລູກຈັກຄົນແລ້ວນ້ອງຫຼ້າ? ຜູ້ດຽວ. ຜູ້ດຽວນີ້ບໍ່? ໂດຍ. ຈັກເດືອນຈັກປີແລ້ວນີ້? ປີ 8 ເດືອນ. ຊື່ແນວໃດລູກຊາຍນະ? ຊື່ນິວ. ນິວ ນ້ອງນິວ. ໂດຍ. ອໍ ລູກຊື່ນິວ. ແມ່ຊື່ໝາຍ. ແມ່ຊື່ໝາຍ. ວ້າວ. ຢາກຫຼິ້ນ ເວົ້າຫຳວ່າຂອງຫຼິ້ນເນາະ. ວ້າວ. ມີແນວຫຼິ້ນໃຫ້ຫຼານໜ້ອຍບໍ່? ບໍ່ມີແລ້ວ. ນີ້ໆໆ ເອົາໂຕນີ້ແທນ ໃສ່ເລີຍ. ອັນນີ້ໃຫ້ລູກແທນ ເອົາ ເອົາ ເອີ ເອົາແລ້ວ ຫຼຸດມືຊ້ຳ. ນ້ອງໝາຍ ເປັນຄັ້ງແລກພີ່ນ້ອງເອີຍ ທີ່ໄດ້ເຂົ້າມາຫານ້ອງເພິ່ນ. ບ່າວຈ່ອຍໄດ້ເຂົ້າມາຈັກເທື່ອແລ້ວ? ເຂົ້າມາກະຫຼາຍເທື່ອຢູ່. ຫຼາຍເທື່ອຢູ່ເນາະ. ເຮົາກໍບໍ່ຮູ້ເດ້ຊີວິດຂອງນ້ອງເພິ່ນເປັນຈັ່ງໃດເນາະ. ອັນນີ້ຄືເຮືອນຂອງນ້ອງແມ່ນບໍ່? ໂດຍ. ຢູ່ກັນຈັກຄົນນ້ອງໝາຍ? ຢູ່ສາມຄົນ. ມີພໍ່ ບໍ່ ມີນ້ອງ. ໂອ້ ນ້ອງ ນ້ອງບໍ່ ອັນນ້ອຍໆນະ? ໂດຍ. ໂອ້ ພໍ່ຢູ່ເຮືອນພໍ່. ນຶກວ່າລູກ. ເອີ ຍັງມີນ້ອງຢູ່ເນາະ. ນ້ອງ ຢູ່ກັນສາມຄົນ. ຢູ່ກັບນ້ອງຊາຍຫຼ້ານີ້ບໍ່? ໂດຍ. ອໍ ໃສ່ນ້ອງຊາຍຫຼ້າບໍ່ນະ? ແມ່ນ. ບາງມື້ກໍໄປຢູ່ນຳພໍ່ ບາງມື້ກໍຢູ່ນຳເຮົາ. ໂອ້ ບັນໄດຕົງນັ້ນນະ ມີແນວປິດບໍ່ກາງຄືນເນາະ? ມີປະຕູ. ໄດ້ປະຕູສີຂາວ. ອໍ ຂຶ້ນໄປແລ້ວຊິເຈີປະຕູກ່ອນ. ໂດຍ. ໂອ້ ເພິ່ນອອກແບບມາແນວນັ້ນເນາະ ປະຕູກໍດີ. ນ້ອງໝາຍ ເປັນແມ່ຮ້າງມາດົນແລ້ວບໍ່ນ້ອງຫຼ້າ? ຕັ້ງແຕ່ຖືພາ. ໂອ້ ຕັ້ງແຕ່ຖືພານ້ອງນິວເນາະ? ໂດຍ. ອັນນີ້ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ຖ້າວ່າ FC ນ້ອງທີ່ວ່າເຂົ້າມາເບິ່ງມາຊົມເນາະ ເພາະວ່າເຮົາກໍບໍ່ຮູ້ຫັ້ນນະ ເຮົາກໍຕ້ອງຖາມມາເບິດນັ້ນລະ. ຖາມ ຕ້ອງຖາມທີ່ໄປທີ່ມາຂອງນ້ອງເພິ່ນເບິດຫັ້ນນະ ວ່າເປັນຈັ່ງໃດມາຈັ່ງໃດ ຄືໄດ້ເປັນແມ່ຮ້າງຫັ້ນນະ. ເປັນແມ່ຮ້າງຕັ້ງແຕ່ຖືພາວ່າຊັ້ນ. ປັດຈຸບັນນີ້ອາຍຸຈັກປີແລ້ວນ້ອງໝາຍ? 19. 19 ປີເນາະ. ໂດຍ. ພໍ່ຂອງນ້ອງນິວນີ້ ກໍຄືບໍ່ໄດ້ຕົບໄດ້ແຕ່ງ ບໍ່ໄດ້ຜູກຄໍຕໍ່ແຂນກັນຊັ້ນບໍ່ນ້ອງ ຫຼືວ່າຈັ່ງໃດ? ມີແຕ່ຂໍ. ຂໍບໍ່ໄດ້ແຕ່ງແບບນີ້ບໍ່? ໂດຍ. ໂອ້ ຄົນບ້ານດຽວກັນບໍ່? ຄົນລະບ້ານ. ຄົນລະບ້ານ. ໂດຍ. ຕອນນີ້ເຂົາກໍມາເບິ່ງລູກເຂົາຢູ່ບໍ່? ຕິດຕໍ່ມາຢູ່ບໍ່? ບໍ່ ບໍ່ເຄີຍເຫັນ. ບໍ່ເຄີຍເຫັນອີກ. ໂດຍ. ເຂົາມີຜົວໃໝ່ແລ້ວບໍ່? ມີຄອບຄົວໃໝ່ແລ້ວ? ໜ້າຈະມີແລ້ວ. ກໍຄືບໍ່ຮູ້ ບໍ່ໄດ້ຕິດຕໍ່ກັນເນາະ. ໂດຍ. ບໍ່ຮູ້ວ່າໃຜມີຫຼືບໍ່ມີ. ໂດຍ. ໂຕນ້ອງໝາຍເດ້ສະ ບໍ່ໄດ້ມີໃໝ່ບໍ່? ບໍ່. ບໍ່ຄິດຢາກມີບໍ່? ບໍ່. ເອົາ ເປັນຫຍັງລະນ້ອງຫຼ້າ? ຍັງບໍ່ພ້ອມຊິເອົາ. ຍັງບໍ່ພ້ອມ? ໂດຍ. ເຈົ້າບໍ່ເມື່ອຍບໍ່ ຫາເງິນລ້ຽງລູກຜູ້ດຽວ? ບໍ່. ລ້ຽງລູກ ລ້ຽງນ້ອງອີກບໍ່ນີ້? ໂດຍ. ບໍ່ເມື່ອຍ? ຫາ ບໍ່ຢາກ ມາແຕ່ເຮັດວຽກ. ເອີ ໄປເຮັດວຽກຫຍັງນ້ອງຫຼ້າ? ເຮັດວຽກບ້ານ. ເປັນແມ່ບ້ານ? ໂດຍ. ຂໍອະນຸຍາດເດີ ແມ່ບ້ານນີ້ເງິນເດືອນເທົ່າໃດ? ເດືອນ 3 ລ້ານ. 3 ລ້ານຖ້ວນເລີຍເນາະ? ໂດຍ. ກິນຢູ່ນຳເພິ່ນເບິດເນາະ? ໂດຍ. ເດືອນ 3 ລ້ານນີ້ ນ້ອງໄດ້ສົ່ງມາໃຫ້ລູກ ຫຼືວ່າທາງຄອບຄົວນີ້ ເດືອນເທົ່າໃດບາດນີ້? ໄດ້ສົ່ງຢູ່ບໍ່? ສົ່ງມາ ແຕ່ວ່າພໍກິນເຫຼົ້າ. ສົ່ງມາສ່ວນໜຶ່ງກໍເກັບສ່ວນໜຶ່ງບໍ່? ໂດຍ. ສົ່ງມາແລ້ວພໍກິນເຫຼົ້າເບິດ? ໂດຍ ແລ້ວກໍມາ. ເພິ່ນຕິດເຫຼົ້າຊະບໍ່? ໂດຍ. ເອີ ຕິດເຫຼົ້າ ຕິດຢາ ຕິດເຫຼົ້າເນາະ ບໍ່ແມ່ນຕິດຢາ. ຢາສູບນີ້ບໍ່? ຢາສູບ. ຢາສູບຢາຢູ່ບໍ່? ສູບ. ເອົາ ແລ້ວເຮັດແນວໃດສະບາດນີ້ນ້ອງໝາຍ ແບບບໍ່ໄດ້ໄປຫາເງິນຫາຫຍັງລະບາດນີ້ ຄືຊິມີຜູ້ຄອຍຫາເງິນມາລ້ຽງດູໃຊ້ຈ່າຍໃນຄອບຄົວຊະ? ປ່ຽນກັນໄປກັບນ້ອງຊາຍ. ບາດນີ້ໃຫ້ນ້ອງຊາຍໄປບໍ່? ໂດຍ. ຫຼືວ່າໄປແລ້ວ? ນ້ອງຊາຍປ່ຽນກັນໄປຮັບຈ້າງດຳນາ. ໂອ້. ມື້ນີ້ນ້ອງຊາຍໄປແລ້ວກະເຮົາກໍເອົາລູກ. ປ່ຽນກັນໄປແບບນັ້ນ. ໂດຍ. ກໍຊິພໍແຕ່ໄດ້ໃຊ້ຈ່າຍໃນຄອບຄົວເນາະ. ໂດຍ. ບໍ່ໄດ້ເກັບເດ້ນ້ອງຫຼ້າແບບນີ້ ພໍໄດ້ແຕ່ຊື້ຢູ່ຊື້ກິນ ຄ່າຟືນຄ່າໄຟ ພີ່ນ້ອງເອີຍ. ກິນບໍ່ເປັນ. ອອກນົມແລ້ວນີ້ ບັກຫຳນິວນີ້? ຍັງ. ໂອ້ ຍັງກິນນົມປ໋ອງຢູ່ເນາະ. ໂດຍ. ກິນນົມກ່ອງຫັ້ນນະ ພີ່ນ້ອງເອີຍ. ນີ້ເດ້ຄ່າໃຊ້ຈ່າຍຂອງນ້ອງເພິ່ນ ຕ້ອງຊື້ຈຸຊື້ນົມໃຫ້ລູກບາດນີ້. ຄົນຫາເງິນກະບໍ່ມີ ພີ່ນ້ອງເອີຍ ບາດນີ້. ອາຍຸ 19 ປີ ເປັນແມ່ລ້ຽງດ່ຽວແລ້ວ ຊີວິດນ້ອງໝາຍ. ນ້ອງໝາຍເປັນຄົນ ບ້ານເກີດເມືອງນອນ ເປັນຄົນບ້ານນີ້ເລີຍບໍ່? ບໍ່. ມາແຕ່ໃສນ້ອງ? ຖິ່ນຖານບ້ານເກີດ? ແມ່ເປັນຄົນບ້ານໂພນຕູມ ພໍ່ເປັນຄົນແຂວງຄຳມ່ວນ. ໂອ້ ກໍຄືແບບເປັນຄົນຕ່າງບ້ານຕ່າງເມືອງເນາະ. ລູກຜະສົມ. ໂດຍ. ເອີ ແລ້ວມາຢູ່ນີ້. ອັນນີ້ກໍຄືແບບ ເຮືອນຊານນີ້ກໍຄືແບບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາບໍ່? ໂດຍ. ເປັນຄົນແຂວງຄຳມ່ວນກັບແຂວງສະຫວັນນະເຂດນະ ພີ່ນ້ອງເອີຍ. ພໍ່ນີ້ແຂວງຄຳມ່ວນ ແມ່ນີ້ແຂວງສະຫວັນນະເຂດເນາະ ເອົາງ່າຍໆຊະເນາະ. ໂດຍ. ປະມານນັ້ນ. ຕອນນີ້ຄືທາງນ້ອງເພິ່ນນີ້ ຍັງບໍ່ທັນໄດ້ຄິດຊິມີໃຜບໍ່ນ້ອງເບາະ? ບໍ່. ມີຢູ່ບໍ່ສະຜູ້ບ່າວເຂົ້າມາຢອກມາແຊວ? ມີຢູ່ ແຕ່ວ່າ ແຊວເຂົາກໍແຊວຫຼິ້ນໆຫັ້ນແຫຼະເນາະ. ໂດຍ. ຖ້າເກີດເດີແນວນ້ອງໝາຍເດີ ຖ້າເກີດມີຄົນສະພ້ອມທີ່ຈະມາດູແລເທກແຄນ້ອງກັບລູກນີ້ນະ ຍື່ນໄມ້ຍື່ນມືເຂົ້າມາຊ່ອຍນ້ອງນີ້ ນ້ອງຊິເປີດໂອກາດໃຫ້ເຂົາຢູ່ບໍ່? ແບບເຂົາຮັບສະຖານະນ້ອງໄດ້ນີ້ນະ ເປັນແມ່ຮ້າງລ້ຽງດ່ຽວ ລູກຕິດອີ່ຫຍັງກໍບໍ່ສົນແບບນີ້ນະ. ຍັງບໍ່ພ້ອມ. ຍັງບໍ່ພ້ອມຕິ? ໂດຍ. ຖ້າລູກໃຫຍ່ອີກຈັກໜ້ອຍກ່ອນ. ໃຫ້ໃຫຍ່ອີກຈັກປີນ້ອງຫຼ້າ? ຈັກ 3-4 ປີ. ອໍ ຫຼືແບບວ່າມີຄົນຊິດູແລນີ້ ຜ່ານຊາຍອ້າຍບໍ່ແຄແບບນີ້ນະ ມີລູກອ້າຍກໍຮັບໄດ້ແບບນີ້ ນ້ອງກໍບໍ່ພ້ອມຕິ? ໂດຍ. ຍັງບໍ່ພ້ອມພີ່ນ້ອງເອີຍ. ຍັງເຮັດອັນນັ້ນຢູ່ເນາະ. ບໍ່ພ້ອມຊິມີໃຜບໍ່ ຫຼືວ່າມີຢູ່ແລ້ວ? ຍັງບໍ່ພ້ອມຊິມີໃຜ. ອໍ ຄືຫົວໃຈກໍຍັງວ່າງ ຍັງໂສດແມ່ນບໍ່? ໂດຍ. ບໍ່ເປີດໂອກາດໃຫ້ເຈົ້າຂອງ ບໍ່ເປີດໃຫ້ໃຜອີກ ຫຼືວ່າຍັງລືມພໍ່ຂອງລູກບໍ່ໄດ້ບໍ່ນ້ອງຫຼ້າ? ບໍ່ ຢ້ານເອົາໄປກໍຢ້ານເຂົາບໍ່ແພງລູກ. ຢ້ານເຂົາບໍ່ແພງລູກລາວ. ຢ່າຮ້າຍເດີ ອ້າຍຖາມ. ໂດຍ. ຢ້ານເຂົາບໍ່ແພງລູກ. ແມ່ນຢູ່ ຢ້ານເຂົາມາແພງແຕ່ແລກໆເນາະ. ໂດຍ. ດົນໆໄປບັດຊິບໍ່ແພງຫັ້ນນະ ຢ້ານແພງແຕ່ແລກໆໄດ້ ແພງແມ່ກັບແພງລູກຫັ້ນນະ. ໃຫ້ລູກລາວໃຫຍ່ກວ່ານີ້ຈັກໜ້ອຍ. ກະບໍ່ ພີ່ນ້ອງເອີຍ ເວົ້າພື້ນເນາະ ຕາມຫຼັກກະແບບວ່ານ້ອງນິວກະຍັງນ້ອຍຫັ້ນນະ ບໍ່ໄດ້ຮູ້ຈັກອີ່ຫຍັງ. ຄາວ່າຜູ້ໃດແບບວ່າຮັກແມ່ກໍຕ້ອງຮັກລູກນ້ອງໄດ້ຫັ້ນແຫຼະ. ເພາະວ່າຍັງນ້ອຍໆໜຶ່ງຫັ້ນນະ ບັກຫຳນິວກໍດີ ຍັງບໍ່ຈັກປີສັງຊ້ຳ. ຄັນພາໄປໃສກໍໄປ. ແມ່ນເອີ້ນແມ່ແລ້ວບໍ່ນີ້? ຍັງ ຍັງເວົ້າບໍ່ເປັນ. ໂອ້ ຍັງບໍ່ໄດ້ເວົ້າຊ້ຳ. ໝາກຝຣັ່ງເດີຫັ້ນຫຳນິວ. ອໍ ຮູ້ຈັກເອີ້ນຊື່ນິວ. ນິວ ເອົາບໍ່ພໍ່ໃໝ່ບັກຫຳ? ຫຶ? ເປັນວ່າ ລາວຍັງບໍ່ເປັນວ່າ. ຊີວິດເນາະ ອັນນີ້ຖືກໃຜກໍບໍ່ດີພີ່ນ້ອງເອີຍ. ອັນນີ້ຄືນ້ອງນີ້ກຳພ້າພໍ່ແລ້ວ. ກຳພ້າແມ່. ເອີຍ ເວົ້າລູກລາວບໍ່? ກັບລູກ ນ້ອງນິວກຳພ້າພໍ່. ບັດແມ່ເດ້ຊະ? ແມ່ບໍ່ມີ. ລູກກຳພ້າພໍ່ ແມ່ບັດກຳພ້າແມ່ ບັດນີ້ແມ່ນ້ອງກໍບໍ່ມີເນາະ ມີແຕ່ພໍ່ຫັ້ນນະ. ເອົາແລ້ວ ສົມມຸດແນວນີ້ເດີ ນ້ອງມາຍເດີ ມີ FC ບ່າວລາວນີ້ຊະ ເພິ່ນຢາກໄດ້ຊ່ອງທາງການຕິດຕໍ່ຂອງນ້ອງຫັ້ນນະ ນ້ອງກໍຊິໃຫ້ເພິ່ນຢູ່ບໍ່? ໂດຍ. ແບບເພິ່ນຢາກເວົ້າຢາກຄຸຍນຳແນວນີ້ນະ ໃຫ້ກຳລັງໃຈນ້ອງແນວນີ້. ໂດຍ ຄຸຍຫຼິ້ນໄດ້ຢູ່. ຄຸຍຫຼິ້ນໄດ້ເນາະ. ໂດຍ. ບາງທີຄຸຍອີ່ຫຼີເດ້ຊະ ເພິ່ນຄຸຍອີ່ຫຼີເດ້ ເພິ່ນຢາກຫຼິ້ນເດ້ຊະ ກໍແລ້ວແຕ່ເນາະ ອັນນັ້ນກໍເນາະ. ໂດຍ. ແລ້ວແຕ່ຄຸຍກັນເບິ່ງເນາະ. ໂດຍ. ບາງທີແບບ ຖ້າເກີດວ່າເຂົາທັກເຂົ້າມາບັດ ເອົາຖືກໃຈນ້ອງຫັ້ນເດ້ຊະ ນ້ອງມາຍ ໂອ້ຍ ຜູ້ນີ້ຄືເວົ້າມ່ວນ ເວົ້າຖືກຫູ ເວົ້າໂດນໃຈແທ້ແນວນີ້ຫັ້ນນະ. ບໍ່ແນ່ເດ້ເນາະ ບັດຊິເຜີໄປນຳເຂົາອຳລຳເດ້ ບັດຊິໃຈລອຍໄປນຳເຂົາເດ້ນີ້. ສົມມຸດເພິ່ນຍື່ນໄມ້ຍື່ນມືເຂົ້າມາເດ້ຊະ ດູແລ ນ້ອງຫຼ້າ ຄ່າຈຸຄ່ານົມລູກນະມີລະບໍ່? ເດືອນນີ້ມີລະບໍ່ເງິນຊື້ນົມໃຫ້ລູກ? ເພິ່ນວ່າແນວນີ້ເດ້ຊະ ເພິ່ນສະເໜີມາແນວນີ້ ນ້ອງວ່າຍັງແຫຼະ ຫາເງິນກໍບໍ່ທ່ວງບໍ່ທັນ ອ້າຍຊິຊ່ອຍເຈົ້າເດີ ຈັ່ງຊັ້ນຈັ່ງຊີ້ຫັ້ນເດ້. ລຳແລກເຂົາກໍຍື່ນໄມ້ຍື່ນມືເຂົ້າມາຊ່ອຍກ່ອນ ບາດນີ້ເຂົາກໍຊິມາຈີບມາຄຸຍແລ້ວບາດນີ້. ແນວໃດນ້ອງຫຼ້າ ອ້າຍນີ້ຕອນນີ້ອ້າຍພ້ອມໄດ໋ ຊິດູແລນ້ອງກັບລູກ. ມັນກໍຄ່ອຍເປັນຄ່ອຍໄປໄດ໋ນ້ອງມາຍ. ໂດຍ. ແມ່ນບໍ່ອ້າຍເວົ້າ? ໂດຍ. ລາວຄ່ອຍໆໄປຫັ້ນແຫຼະ. ຄ່ອຍເປັນຄ່ອຍໄປ ທີລະກ້າວຫັ້ນນະ ທີລະຂັ້ນຕອນ. ອັນນີ້ບໍ່ໄດ້ຍັດຢຽດເດ້ພີ່ນ້ອງເອີຍ ຄືເຮົາບໍ່ໄດ້ມາຍັດຢຽດແບບວ່າ ຊິຫາຜົວໃຫ້ນ້ອງ ບໍ່ແມ່ນໄດ໋ເນາະ ຄືມາແນະນຳແນວທາງໃຫ້ຊື່ໆ ຢ້ານວ່າມີແບບຜູ້ຫຼັກຜູ້ໃຫຍ່ສົງສານນ້ອງ ເອັນດູເມດຕາຫັ້ນນະ. ແມ່ນ. ຊີວິດແມ່ລ້ຽງດ່ຽວຜູ້ໜຶ່ງ ທີ່ວ່າສູ້ຊີວິດກໍແມ່ນເນາະ. ລູກກໍຍັງນ້ອຍໆ ໄປຫາເງິນກະ ນ້ອງໄປຫຼາຍເດືອນຢູ່ບໍ່ ໄປຫາເງິນຢູ່ວຽງນະ? ຫາກໍໄປເດືອນປາຍ ໄດ້ຍິນຂ່າວວ່າພໍ່ກິນແຕ່ເຫຼົ້າມາ. ແລະໄດ້ແລ້ວບໍ່ ເງິນເດືອນນະ ໄດ້ແລ້ວບໍ່? ໄດ້ເບີກ ເພາະວ່າເບີກໂອນມາຊື້ເຂົ້າກິນ ຊື້ນົມແດ່ ພໍດີເບິດ. ຊື້ເຂົ້າຊື້ ບໍ່ມີໄຮ່ມີນາບໍ່ນ້ອງ? ບໍ່. ມີຢູ່ນາ ແຕ່ວ່າບໍ່ມີລົດເຮັດ. ໂອ້ ບໍ່ມີ ເຄື່ອງໄມ້ເຄື່ອງມື. ບໍ່ມີເຄື່ອງມືອຸປະກອນເນາະ. ໂດຍ. ງົວຄວາຍກໍມີຢູ່ບໍ່ນ້ອງຫຼ້າ? ບໍ່ມີ. ບໍ່ມີຫຍັງເນາະ. ໂດຍ. ຕອນນີ້ຄືຊີວິດຂອງນ້ອງນີ້ ເຂົ້າກໍໄດ້ຊື້ກິນແມ່ນບໍ່? ໂດຍ. ອັນນີ້ພີ່ນ້ອງເອີຍ ເຂົ້າກໍຊື້ກິນບາດນີ້ ກັນຢູ່ກັບຫຼາຍຄົນກໍລຳບາກແດ່ໃດ໋ ມັນກໍຊິສິ້ນເປືອງຫັ້ນນະ. ກໍຫຼາຍຢູ່ ກັນຢູ່. ຫຼາຍບໍ່? ຖາມເພິ່ນວ່າຈັກຄົນນ້ອງມາຍ ທັງໝົດ? ກິນນຳກັນຫັ້ນນະ ຈັກຄົນ? ກິນນຳກັນ. ກິນສາມຄົນ ກັບຜູ້ນ້ອຍຫັ້ນແຫຼະ. ພໍ່ກິນເຮືອນພໍ່. ອໍ ຄືແຍກກັນເນາະ ຄິດວ່າກິນລວມກັນເນາະ. ບໍ່ ຄືແຍກກັນເນາະ. ລາວມາຫຼິ້ນຊື່ໆ. ຄືແຍກກັນແລ້ວເນາະ. ໂດຍ. ເພິ່ນແຍກກັນແລ້ວ ພີ່ນ້ອງເອີຍ. ຂ້ອຍກໍວ່າກິນນຳກັນ ພໍ່ແມ່ ພໍ່ລູກ. ກິນໃຜກິນມັນ. ຄືພໍ່ມາໃນນີ້ ບາງທີພໍ່ກໍມາຊ່ວງເວລາລູກກິນ ຫຼືວ່າມາຢູ່ເປັນມື້ກໍກິນນຳລູກແບບນີ້ຫັ້ນນະ. ປະມານນັ້ນ ແມ່ນບໍ່ນ້ອງ? ໂດຍ. ອ່ະ ພີ່ນ້ອງເອີຍ ຖ້າເກີດວ່າຜູ້ໃດເນາະ ທີ່ວ່າເຂົ້າມາເບິ່ງມາຊົມເນາະ ຫຼືວ່າເຫັນຊີວິດຂອງນ້ອງເພິ່ນ ກະອີ່ຕົນສົງສານຫັ້ນນະ ພີ່ນ້ອງເອີຍ. ຢາກຊ່ວຍເຫຼືອເນາະ ເອັນດູເມດຕານ້ອງເພິ່ນເນາະ. ກິນນົມຫຍັງນີ້ລູກຂອງນ້ອງ ກິນນົມຫຍັງ? ນົມກາມາລີ. ນົມກະປ໋ອງ. ກິນນົມກະປ໋ອງອີກ? ໂດຍ. ເອົ້າ ບໍ່ໄດ້ກິນແບບງົວແດງງົວດຳຄືເຂົາແບບນີ້ ບໍ່ໄດ້ກິນບໍ່? ບໍ່ ບໍ່ມີເງິນຊື້. ກິນນົມກະປ໋ອງມາຕົ້ມຊົງໃສ່ນ້ຳນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ວ່າບໍ່ມີເງິນຊື້. ກະສົມບໍ່ມີເງິນເນາະ. ມັນກະຊິ ລ້ຽງໄປຕາມ ມັນຊິມີແບບສັບພະຄຸນ ມີຄຸນປະໂຫຍດພິສັງຫັ້ນນະ ພີ່ນ້ອງເອີຍ. ນົມເຂົາມາໃສ່ເຂົ້າຈີ່ກິນນະ ເອົາງ່າຍໆຊະ. ແຕ່ກະອ້ວນເນາະ. ແມ່ນ. ບັກຫຳນີ້ຄັນໄປກິນມັນແຮ່ງຊິໂຕໃຫຍ່ເດ້ນີ້. ກໍໄປກິນນົມແບບກາງົວແດງຫັ້ນນະ ນົມລົດຈືດອີ່ຫຍັງ ນົມໂຮງຮຽນຄົນໄທຫັ້ນນະ. ແມ່ນ. ແຮ່ງຊິໂຕໃຫຍ່ກວ່ານີ້ ແຮ່ງຊິອ້ວນກວ່ານີ້ເດ້ນີ້. ແຕ່ນີ້ກິນນີ້ນ້ອງກໍບໍ່ໄດ້ຢອດນີ້ ນີ້. ກິນໄດ້ຈັກເດືອນແລ້ວນົມນະ ກິນແບບນັ້ນນະ ນົມແບບນ້ອງເວົ້ານະ? ກິນແຕ່ນ້ອຍ. ອໍ ຄືນ້ອງບໍ່ໄດ້ເອົາກິນນົມນ້ອງເລີຍບໍ່? ກິນຕອນ ກິນໄດ້ຈັກເດືອນ? ກິນໄດ້ປະມານ 5 ເດືອນ. ໂອ້ ແລ້ວກໍເອົາອອກນົມ. ເຮົາໄປເຮັດວຽກ ໄປເຮັດວຽກແລ້ວກໍພໍດີມາ ແລ້ວກໍແມ່ເສຍເລີຍ. ນ້ອງມັນໄປໄດ້ເຫິງ ໄປແລ້ວກໍວຽກ. ອໍ ມີແຕ່ມີເລື່ອງລາວຈຳເປັນ ໄປແລ້ວກໍມີເລື່ອງໂລດ. ຢາກຫຍອກແມ່ບໍ່? ບໍ່ງາມ ນິວ ນ້ອງນິວ. ພີ່ນ້ອງເອີຍເນາະ ກໍຕາມນັ້ນແຫຼະເນາະ. ແມ່ນ. ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ ຫຼືວ່າສະພານໃຈກໍໄດ້ເດີພີ່ນ້ອງເດີ. ຫຼິ້ນລາຍຢູ່ບໍ່ນ້ອງ? ລາຍກໍມີບໍ່? ມີແຕ່ແອັບ. ອໍ ມີແຕ່ແອັບກັບເຟສບຸກບໍ່? ໂດຍ. ເຟສບຸກນີ້ຄືສະດວກແຈກເພິ່ນຢູ່ບໍ່ ຖ້າເກີດຜູ້ຫຼັກຜູ້ໃຫຍ່ເພິ່ນຢາກໄດ້? ໂດຍ. ໂອເຄເດີພີ່ນ້ອງເດີ ກໍຕາມນັ້ນແຫຼະເນາະ. ແມ່ນ. ເປັນກຳລັງໃຈໃຫ້ເດີນ້ອງຫຼ້າເດີ. ໂດຍ. ເນາະ ສູ້ໆເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດຂອງນ້ອງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ເຮົາກໍໄດ້ແຕ່ເປັນສື່ໃຫ້ນັ້ນແຫຼະພີ່ນ້ອງເອີຍເນາະ ເຜີຍແຜ່ໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ເນາະ. ຖ້າວ່າ ແມ່ນ. FC ຄົນທີ່ເຄີຍຊ່ວຍເຫຼືອນ້ອງຢູ່ແລ້ວ ກໍຍັງຕິດຕໍ່ກັບນ້ອງຢູ່ບໍ່ ແບບຜູ້ຫຼັກຜູ້ໃຫຍ່ນີ້ນະ ເຄີຍຊ່ວຍເຫຼືອນ້ອງທີ່ຜ່ານມາຫັ້ນນະ ມີຢູ່ບໍ່? ບໍ່ມີ. ບໍ່ມີແລ້ວ? ໂດຍ. ຜູ້ໃໝ່ໄດ້ມີຢູ່ບໍ່ນ້ອງຫຼ້າ? ບໍ່. ບໍ່ມີ. ບໍ່ມີເນາະ. ພີ່ນ້ອງເອີຍ ຄັນບໍ່ມີກະ ຜູ້ໃດຢາກເວົ້າຢາກຄຸຍເນາະ ຫຼືວ່າຊິຊ່ວຍເຫຼືອນ້ອງທາງດ້ານໃດກະໄດ້ເນາະ ມີແຕ່ຕິດຕໍ່ມາເອົາເຟສ ແລ້ວກະເບີແອັບນ້ອງເພິ່ນນຳແອດມິນໄດ້ເນາະ. ຕາມນັ້ນແຫຼະເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຝາກກົດໄລກົດແຊກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຸດທ້າຍໃຫ້ນ້ອງເພິ່ນຢູ່ດີມີແຮງເນາະ ເຮັດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີນ້ອງຫຼ້າເດີ. ໂດຍ. ເນາະ ໂອເຄ ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ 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 ສະບາຍດີ.